ສະບາຍດີ ພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ເນາະ, ຍິນດີຕ້ອນຮັບທຸກທ່ານເດີພີ່ນ້ອງເດີ. ມື້ນີ້ຂໍຮ້ອງເພງຊາດກ່ອນ, ວານນີ້ບໍ່ໄດ້ຮ້ອງເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ, ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ, ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊືອດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເອົາ ຂອບໃຈເດີລູກຫຼານເດີ, ຂອບໃຈເບິດທຸກຄົນພີ່ນ້ອງ. ສະບາຍດີ ແຄດທີ່ໂມບາຍເນາະ, ຕາມຟັງຕະຫຼອດເດີ. ຂອບອົກຂອບໃຈນຳລູກນຳຫຼານເບິດທຸກຄົນທີ່ເອົາໃຈໃສ່ເລື່ອງບ້ານເລື່ອງເມືອງ, ມັນກ່ຽວກັບຊີວິດຂອງເຮົາ, ມັນກ່ຽວກັບອະນາຄົດຂອງເຮົາໃນບ້ານເມືອງນີ້ນະ. ຄູ່ມື້ນີ້ໂຈນປົກຄອງມັນກໍເປັນແບບນັ້ນລະ. ແລະມາເວົ້າວ່າຢາກຮ້ອງໃຫ້ຄົນລາວກັບຄືນເມືອຊ່ອຍສ້າງສາບ້ານເມືອງນີ້ນະ. ສະເຫຼີມໄຊເອີຍ, ຍາມເຈົ້າໄລ່ຂ້າໄລ່ແກງເຂົາຫັ້ນນາ ເຈົ້າລືມແລ້ວບໍ່? ຄັນວ່າເຈົ້າບໍ່ໄດ້ໄລ່ຂ້າໄລ່ແກງເອງ ເຈົ້າເກີດບໍ່ທັນ. ລຸ້ນປູ່ລຸ້ນອ້າຍ ລຸ້ນລຸງ ລຸ້ນຫົວໜ້າເຈົ້າ ໄລ່ຂ້າໄລ່ແກງຄົນເຫຼົ່ານີ້, ເຂົາເຈົ້າຈຶ່ງໄດ້ໜີຈາກປະເທດ. ເຈົ້າຈັບພໍ່ຈັບແມ່ເຂົາໄປຂ້າ. ຄິດເບິ່ງດູພີ່ນ້ອງ, ຈັບພໍ່ຈັບແມ່ ຈັບປ້າອາວອາເຂົາໄປຂ້າ, ຫາເລື່ອງຫາລາວໃສ່, ທັງໆທີ່ກິນນ້ຳສາບານວ່າຊິຮັກກັນ, ຊິແພງກັນ, ຊິສ້າງປະເທດໄປນຳກັນ, ແລະເຈົ້າບໍ່ປະຕິບັດຕາມນັ້ນ. ລາຊະວົງເຈົ້າກໍເອົາໄປຂ້າ, ແລ້ວເຈົ້າໄປເຊີນລາຊະວົງອື່ນມາອ້າງໜ້າອ້າງຕາ, ແລ່ນຕາມກົ້ນຕ້ອຍໆ, ທັງກາບ ທັງໝູບ ທັງຄານ. ຢາກໃຫ້ຄືໜ້າຄືຕາ, ໄດ້ກາບຄານກັບລາຊະວົງປະເທດອື່ນ. ເບິ່ງແລ້ວກໍໜ້າສົມເພດເວທະນາ ພີ່ນ້ອງເອີຍ. ຄົນລາວແລ່ນກົ້ມກາບເຈົ້າຍິງໄອກຸ ທີ່ບໍ່ໄດ້ມີໜ້າທີ່ເປັນລາຊະວົງອີ່ຫຍັງ, ເປັນເຈົ້າຍິງຊື່ໆ, ແຕ່ກໍແລ່ນກົ້ມກາບແລ່ນນຳ, ໄດ້ເຄົາລົບບູຊາ ພາກພູມໃຈນຳເຈົ້າຍິງຄົນອື່ນ. ແຕ່ເຈົ້າຍິງໂຕເອງພັດຂ້າຖິ້ມໝົດ, ເພິ່ນບໍ່ໄດ້ຜິດຫຍັງ, ເພິ່ນບໍ່ໄດ້ກໍ່ກວຍຫຍັງ, ເພິ່ນບໍ່ໄດ້ຂົ່ມເຫງປະຊາຊົນ, ເພິ່ນບໍ່ໄດ້ເປັນຄົນຂີ້ລັກ, ເພິ່ນບໍ່ໄດ້ໃຈດຳອຳມະຫິດ. ຈິດໃຈຂອງພະລາຊະວົງລາວນີ້ສະຫງ່າງາມທີ່ສຸດພີ່ນ້ອງ. ເຈົ້າອົງໃດກໍແລ້ວແຕ່ ສະຫງ່າງາມໝົດ, ລວມທັງເຈົ້າສຸລິວົງສະຫວ່າງທີ່ຢູ່ໃນຕ່າງປະເທດ, ລວມທັງເຈົ້າທາຍາສະຫວ່າງທີ່ຢູ່ໃນຕ່າງປະເທດພີ່ນ້ອງ. ເພິ່ນສະຫງ່າງາມໝົດ, ເພາະວ່າເພິ່ນບໍ່ໄດ້ເອົາຫຍັງມາ, ເພິ່ນບໍ່ໄດ້ກອບໂກຍເງິນມາຝາກໄວ້ຕ່າງປະເທດ, ບໍ່ມີ. ທຳມາຫາກິນກໍຍາກ, ໄປໃສກໍຍາກ, ມາຢູ່ໃນຕ່າງປະເທດນັ້ນ, ເຫັນບໍ່ລະ? ດັ່ງນັ້ນພີ່ນ້ອງ, ລຸງໂອທີທີວ່າຄົນລາວໃນອາເມລິກາເປັນຄົນລວຍ. ໂອ້ ແນ່ນອນ, ແນ່ນອນເດີ. ໃຫ້ເວົ້າຈົບກ່ອນເດີ, ຢ່າຟ້າວຖາມເລື່ອງນີ້. ດັ່ງນັ້ນພີ່ນ້ອງ, ເຈົ້າເຄີຍຄິດເບິ່ງ 50 ປີເຂົາເຈົ້າມາຕັ້ງຕົ້ນຢູ່ນີ້, ຄົນມາຢູ່ນີ້ 50 ປີ, ທຸກຄົນກໍມີບ້ານມີເຮືອນ ມີລົດມີລາງ ມີໜ້າທີ່ການງານ ມີວຽກມີການໝົດແລ້ວ. ຮັດແຊກຊັງ ລຸງບໍ່ເຫັນໜ້າ, ບໍ່ເຫັນໜ້າລຸງໃດວ່າຊັ້ນ. ອ້າວ ເປັນຫຍັງບໍ່ເຫັນໜ້າ? ບໍ່ແມ່ນອັນນ່າ, ບໍ່ແມ່ນເນັດເຈົ້າບໍ່ດີບໍ? ມອດແລ້ວເປີດໃໝ່ເບິ່ງ. ບາງເທື່ອອັນນ່າ ອິນເຕີເນັດເຈົ້າມັນຄ່ອຍຕິ, ບາງເທື່ອໂທລະສັບເຈົ້າບໍ່ດີເດີ. ຣີສຕາດໃໝ່ເດີຫຼານເດີ, ຣີສຕາດໃໝ່ຄັນມັນມືດເດີ. ແດັດແຊກຊັງ ມັນມືດ, ອາດຈະມືດ. ຣີສຕາດໃໝ່ເດີ, ຄັນຜູ້ໃດບໍ່ເຫັນໜ້ານະ. ດັ່ງນັ້ນພີ່ນ້ອງ, ການທີ່ວ່າຢູ່ບໍ່ຢູ່ຈະມາອຸປະໂລກຮ້ອງວ່າ ມາເດີ ມາຕັ້ງພັກການເມືອງເດີ ມາຕັ້ງພັກການເມືອງເດີ ມາຊ່ອຍກັນພັດທະນາຊາດເດີ ໂອ້ ບໍ່ງ່າຍປານນັ້ນໃດ໋. ເຈົ້າໄລ່ຂ້າໄລ່ແກງເຂົາ, ເຈົ້າທຳລາຍພໍ່ທຳລາຍແມ່ເຂົາ. ຂ້າພະເຈົ້ານີ້ກໍລູກຕາຍສາມຄົນ, ພໍ່ອີກຄົນໜຶ່ງຈາກລະບອບອັນນີ້. ຂ້າພະເຈົ້າຊິອະໄພໄດ້ງ່າຍໆບໍ່? ເຈົ້າຕ້ອງຊົດເຊີຍໃດ໋ ການກະທຳຂອງເຈົ້ານັ້ນ. ຂ້ອຍມີຜົນງານໃດ໋ຢູ່ໃນລາວນັ້ນນະ. ເຫັນບໍ່ລະ? ພວກບໍ່ຕາຍນີ້ມາເປັນພະຍານໄດ້ເບິດ. ຍັງບໍ່ຫຼາຍ, ຍັງຫຼາຍຄົນບໍ່ຕາຍ, ພວກພະຍາບານທີ່ຢູ່ນຳຂ້າພະເຈົ້ານະ. ຫຼາຍຄົນທີ່ເປັນພະຍາບານນຳຂ້າພະເຈົ້າຍັງບໍ່ຕາຍ. ດຽວນີ້ເຂົາປະມານ 60 ອາຍຸຫັ້ນນະ. ຄົນເຫຼົ່ານັ້ນປະມານ 60 67 68 ປະມານນັ້ນແຫຼະ. ພວກພະຍາບານທີ່ຢູ່ນຳຂ້າພະເຈົ້າຕອນນັ້ນ ເພາະເຂົາລະຫວ່າງ 18 19 ປີ ທີ່ເຮັດວຽກນຳຂ້າພະເຈົ້າຕອນນັ້ນ 20 ປີ. ເຂົາຈື່ດີວ່າຂ້າພະເຈົ້າມີຜົນງານ ຊ່ອຍຊີວິດຄົນມາຕະຫຼອດ. ບໍ່ມີຂ້າຄົນນະ, ບໍ່ມີ. ຮັກສາຊີວິດຄົນ, ຊ່ອຍຄົນ. ແລ້ວມັນເຮັດກັບຂ້າພະເຈົ້ານີ້ນະ, ລັດຖະບານລາວຕ້ອງ, ຂ້າພະເຈົ້າຊິຟ້ອງໃດ໋. ຟ້ອງໃດ໋, ຕ້ອງຊົດເຊີຍຂ້າພະເຈົ້າໃດ໋, ຂ້າພະເຈົ້າເຈັບປວດນີ້ນະ. ລູກຂ້າພະເຈົ້າສາມຄົນ, ພໍ່ອີກຄົນໜຶ່ງ, ຂ້າພະເຈົ້າຊິຟ້ອງເອົາ 20 ລ້ານ. 20 ລ້ານ. ເງິນນັ້ນໄດ້ມາກີບໜຶ່ງ ຂ້າພະເຈົ້າກໍຊິບໍ່ເອົາ. ໄດ້ 20 ລ້ານແລ້ວ ຂ້າພະເຈົ້າຊິໄປສ້າງໂຮງຮຽນ. ນີ້ແຫຼະ. ແມ່ນແລ້ວ. ບໍ່ແມ່ນວ່າຍາມໃດກໍມາເດີສ້າງປະເທດ, ມາເດີຕັ້ງພັກການເມືອງ. ເຈົ້າມີຫຍັງຄ້ຳປະກັນ, ມີຫຍັງພື້ນຖານອັນໃດຊິເຊື່ອໃຈເຈົ້າໄດ້? ຊິໃຊ້ແຜນເກົ່າຫຼອກໄປຕາຍ ບໍ່ມີແລ້ວ. ບໍ່ແລ້ວ, ບໍ່ໄດ້ແລ້ວ. ຂ້າພະເຈົ້າໄປນີ້ ຂ້າພະເຈົ້າຊິໄປໃນນາມການາດາໃດ໋. ລັດຖະບານການາດາ, ທູດການາດາໃດ໋, ຂ້າພະເຈົ້າຊິໄປນີ້ໃດ໋. ພາໄປໃດ໋. ປະເທດການາດາຈະຄ້ຳປະກັນຂ້າພະເຈົ້າໃດ໋. ເຫັນບໍ່ລະ? ການາດາເຂົາກໍຄ້ຳປະກັນຂ້າພະເຈົ້າແລ້ວ ວ່າເມື່ອໃດຫາກຄົນລາວເຮົານີ້ໂອເຄແລ້ວ ທາງນອກນີ້ນະ ເຂົາຊິເປັນເຈົ້າພາບເຈລະຈາ. ເງິນທຸກກີບທຸກບາດເຂົາຈ່າຍເບິດ, ເຂົາຈະເປັນຄົນຈ່າຍ. ແລະການລ້າງ, ການເຂົ້າຫາກັນ, ດິບໂລມາຊີ ແມ້ແຕ່ຕຳຫຼວດທະຫານເຂົາຊິຝຶກໃໝ່ເບິດ, ເຂົາບໍ່ເອົາຕຳຫຼວດແບບນີ້ນະ, ເຂົາບໍ່ເອົາ, ເຂົາບອກ. ເຂົາຊິເອົາຄົນລາວຈຳນວນໜຶ່ງ, ເຂົາຊິເອົາຄົນຕ່າງປະເທດຈຳນວນໜຶ່ງ, ເສັງເອົາເບິດມາເປັນຕຳຫຼວດ. ຕຳຫຼວດເກົ່ານັ້ນລ້າງບາງເບິດ, ຄົນເກົ່າເອົາດ້ຳໜ້ອຍ, ເອົາ 1 ເປີເຊັນ, ອອກເບິດ, ສະໝັກໃໝ່. ຕຳຫຼວດໃດ໋ ສະໝັກໃໝ່ເບິດ ຕ້ອງຮຽນ. ຕຳຫຼວດເຂົາບໍ່ຫຼາຍເດ້ຢູ່ນີ້ນະ, ແຕ່ເປັນຫຍັງເຂົາເຮັດວຽກດີ? ເຮັດວຽກດີ. ເປັນຫຍັງເຂົາປະຕິບັດຕາມກົດໝາຍ? ເປັນຫຍັງເຂົາບໍ່ຄໍຣັບຊັນ? ນີ້ ເຈົ້າໄປໃຫ້ແມ້, ເຂົາໄໝລົດປັບ ເຈົ້າຈົກເງິນອອກມານີ້ ຢຽບຄຸກໂລດແຫຼະເຈົ້າ, ປາກຄຸກໂລດແຫຼະເຈົ້າ ເອົາເງິນໃຫ້ນະ. ເຫັນບໍ່? ຕ້ອງເບິ່ງເດີ. ດັ່ງນັ້ນ ເລື່ອງຢາກໄດ້ສັນຕິພາບນັ້ນ ຂ້າພະເຈົ້າຈະເປັນຜູ້ປະສານໃຫ້. ເລື່ອງຢາກໃຫ້ຄົນລາວຖືກກັນ ຂ້າພະເຈົ້າຊິປະສານໃຫ້. ມາແມ້ ຕິດຕໍ່ມາແມ້, ຂ້າພະເຈົ້າເຮັດໄດ້, ຮັບຮອງໄດ້. ກ່ອນຊີວິດບັ້ນປາຍຂ້າພະເຈົ້ານີ້ ຂ້າພະເຈົ້າຈະທຸ່ມເທໃຫ້ເບິດ. ແຕ່ຕ້ອງແມ່ນລັດຖະບານການາດາ, ຕ້ອງແມ່ນລັດຖະບານອາເມລິກາຄ້ຳປະກັນ, ຕ້ອງແມ່ນສະຫະປະຊາຊາດເປັນຜູ້ຄ້ຳປະກັນຂ້າພະເຈົ້າ. ບໍ່ແມ່ນລັດຖະບານລາວໃດ໋. ລັດຖະບານລາວຕ້ອງມີ ຈຳເປັນຕ້ອງປະຕິບັດຕາມຄຳນັ້ນ, ຕາມຄຳຂອງນານາຊາດມະຫາອຳນາດເທົ່ານັ້ນ. ນີ້ ເອົາລະ ເລື່ອງລາວກໍຕອບໄປແລ້ວລູກຫຼານເນາະ ແລະຕອບອີກວ່າ ລູກຫຼານຍັງບໍ່ຈັກວ່າຄົນລາວຢູ່ນອກນີ້. ເຈົ້າເຫັນຄົນເມືອລາວບາງຄົນເຂົາເມືອເຂົາບໍ່ມີຫຍັງຫັ້ນນະ, ເຂົາບໍ່ມີຄວາມຮູ້ຄວາມຫຼັກ, ເຂົາເມືອເຂົາຢາກມາຫຼິ້ນນັ້ນ, ອັນນັ້ນພວກເຂົາບໍ່ມີບາສ, ພວກເຂົາບໍ່ໄດ້ມີຄວາມຮູ້, ເຂົາຢາກໄປຫຼິ້ນໄປທ່ຽວກັບຜູ້ເຖົ້າ. ສ່ວນໜຶ່ງກໍເປັນເດັກນ້ອຍທີ່ເຂົາບໍ່ເຄີຍເຫັນເມືອງລາວ, ເຂົາຢາກໄປ. ມີ ອັນນັ້ນມີ. ແຕ່ວ່າຄົນທີ່ມີຄວາມຮູ້ຄວາມຫຼັກ, ຄົນທີ່ມີຫຼັກມີຖານນີ້ ບໍ່ງ່າຍເດ້, ເຂົາຊິໄປ, ເຂົາຊິສ່ຽງນະ, ບໍ່ງ່າຍເດີ. ດັ່ງນັ້ນເຈົ້າຕ້ອງມີການຄ້ຳປະກັນ, ມີກົດໝາຍຄຸ້ມຄອງ, ມີປະຊາທິປະໄຕ, ເຂົາຈັ່ງຊິມັກປະເທດລາວໄດ໋. ອັນຖາມວ່າເຂົາ ຮັ່ງມີບໍ່ຄົນລາວນອກ? ໂອ້ ເຈົ້າກໍຕ້ອງຄິດເດ້. ເງິນເດືອນຄົນພວກທີ່ເຮັດການ ພວກຄົນລາວທີ່ເກີດຢູ່ນີ້ນະ ໃຫຍ່ຢູ່ນີ້ນະ ຢ່າງໜ້ອຍເດືອນລະໝື່ນກວ່າດອນເດ້. ແຕ່ລະຄົນເດືອນລະໝື່ນກວ່າດອນເດ້. ປີໜຶ່ງ 2-3 ແສນໂດລາເດ້ ເງິນເດືອນເຂົາ. ໃຫ້ເຈົ້າຄິດເອົາ ແລະເຈົ້າຊິຖາມວ່າເຂົາລວຍຫຼືເຂົາຮັ່ງ ເຂົາທຸກຫຼືເຂົາຍາກ ເຈົ້າກໍເບິ່ງເອົາແຫຼະ ຄວາມສາມາດຂອງເຂົາ. ເຂົາເຮັດວຽກໃນລະດັບສາກົນ ບໍ່ແມ່ນເຮັດວຽກແບບລາວໃດ໋. ຄັນເປັນນາຍກໍເປັນນາຍຄົນຕ່າງປະເທດໃດ໋. ຄົນລາວນີ້ມີສິດເປັນນາຍຄົນຕ່າງປະເທດແລ້ວດຽວນີ້ນະ. ແຕ່ກ່ອນຄົນລາວເຮົານີ້ເປັນລູກນ້ອງຕ່າງປະເທດ. ຕ່າງປະເທດນະ ຊິມາຈາກໃສກໍຢ່າ ຊິເປັນນາຍສິບນາຍຈ່າ ເຮົາເປັນລູກນ້ອງເຂົາ. ແຕ່ດຽວນີ້ຄົນລາວເປັນນາຍເຂົາ. ຄັນເປັນທະຫານໃນອາເມລິກາກໍເປັນແຄັບເຕັນ ເປັນໂຄໂລແນນ ເປັນນາຍພົນ ຂຶ້ນໄປໃນອາເມລິກາກໍໄດ້. ໃຫ້ພວກທ່ານເຂົ້າໃຈຈັ່ງຊັ້ນເດີ. ໂລກມັນປ່ຽນໄປແລ້ວ. ຄັນເປັນຕຳຫຼວດກໍເປັນຜູ້ບັນຊາການກໍມີ. ເຫັນບໍ່? ລູກຫຼານຂ້າພະເຈົ້າ ລູກສ່ຽວຂ້າພະເຈົ້າໃນຄາລິຟໍເນຍ ເປັນຕຳຫຼວດເບິດສາມຄົນ. ເຫັນບໍ່? ເປັນຕຳຫຼວດເບິດສາມຄົນ. ມີໜ້າທີ່ການງານສຳຄັນເບິດ. ນີ້ ອັນນີ້ແຫຼະຄົນລາວ. ຂ້າພະເຈົ້າແຕ່ຮູ້ແຕ່ວ່າລູກສ່ຽວໝູ່ຂ້າພະເຈົ້າຢູ່ໃນຄາລິຟໍເນຍ. ບັດຜູ້ອື່ນເດ້ຊັ້ນ ມັນເປັນໝື່ນໆ ເປັນແສນໆຄອບຄົວທີ່ມາຢູ່ໃນອາເມລິການີ້ນະ. ພີ່ນ້ອງມົ້ງເດ້ຊະ ເຂົາເປັນຕຳຫຼວດຈັກຄົນ? ເຂົາເປັນທະຫານຈັກຄົນ? ເຂົາເປັນຂ້າລາຊະການຈັກຄົນ? ເຂົາເປັນນັກການເມືອງຈັກຄົນ? ເຂົາເປັນເຊນາເຕີຈັກຄົນ? ລາວມີດີໃນຕ່າງປະເທດ ແມ່ນສົມລິດ. ໃນຝຣັ່ງເສດເດ້ຊັ້ນ ໃນນິວຊີແລນເດ້ຊັ້ນ ໃນອົດສະຕຣາລີເດ້ຊັ້ນ ມັນມີເປັນໝື່ນເປັນແສນຄົນທີ່ມີຄວາມຮູ້ຄວາມສາມາດ ທີ່ຈະເອົາປະເທດລອດອອກຈາກວິກິດນີ້. ສະເຫຼີມໄຊຄິດກໍດີຢູ່, ຂ້າພະເຈົ້າກໍວ່າ ຄົນທີ່ຊິລົ້ມໄດ້ນີ້ ຄວາມຫວັງຂອງຂ້າພະເຈົ້ານີ້ກໍຊິແມ່ນສະເຫຼີມໄຊນີ້ຕິບໍ? ເພາະສະເຫຼີມໄຊນະ ມັນໜຸ່ມເດ້, ມັນເກີດມາ ມັນບໍ່ໄດ້ເຮັດຄວາມຊົ່ວເດ້ ຫຼືວ່າມັນຈຳເປັນມັນຢູ່ນຳເຂົາບໍ? ຄັນມັນມີໃຈຢາກເຮັດຈັ່ງຊັ້ນນະ ຂ້າພະເຈົ້າກໍວ່າມັນຊິດີຢູ່, ມີທາງອອກຢູ່ດອກ. ເອົາ ຕິດຕໍ່ມາຫາສຸນທະລາເດີ ສະເຫຼີມໄຊເດີ. ຢ່າໄປຕິດຕໍ່ຫາບາງຄົນທີ່ວ່າ ອັນວ່າມີເງິນແລ້ວຢາກໄປເປັນເຈົ້າແຂວງ ຢ່າໄປຕິດຕໍ່ຫາຫົວມັນບັກນັ້ນນະ, ບໍ່ມີຫຍັງດອກ, ບໍ່ມີຄວາມສາມາດອີ່ສັງ, ມີແຕ່ຢາກອວດຊື່ໆນັ້ນນະ. ຕິດຕໍ່ມາແມ້. ອັນພວກບັກໜ້າຈືດ ອັນເຈົ້າຕິດຕໍ່ໄປຫາ ບໍ່ມີຄວາມໝາຍດອກ, ສັງຄົມຢູ່ນີ້ເຂົາບໍ່ໃຫ້. ເຂົາຢາກກິນແຕ່ໝູ, ເຂົາຢາກກິນແຕ່ເຫຼົ້າມັນຫັ້ນແຫຼະ, ເບິດເທົ່ານັ້ນ. ບັກໜ້າຈືດຫັ້ນນະ ບໍ່ມີຫຍັງ. ມີແຕ່ຊື້ເອົາສັງຄົມກໍໄດ້. ວ່າທຳເຂົ້າຣັດເຊຍ, ດຽວຢ່າຟ້າວ. ສະເຫຼີມໄຊກະທະຫານເກົ່າ ບໍ່ເປັນຫຍັງ, ລຸງກະທະຫານເກົ່າຄືກັນ. ນີ້ແຫຼະ ເຄີຍເປັນທະຫານປະຕິວັດໄດ໋ນີ້ນະ, 5 ປີໄດ໋ນີ້ນະ. ມັນຊິເກັ່ງປານໃດບັກສະເຫຼີມໄຊ? ມັນຊິເກັ່ງສ່ຳລຸງບໍ່ເລື່ອງການທະຫານນັ້ນນະ? ຢາກຖາມແດ່. ທະຫານປະຕິວັດກໍເປັນ, ທະຫານ SU ກໍເປັນນີ້ນະ. ນີ້ ຕົວຈິງແລ້ວນີ້, ລົບກໍໄດ້ລົບນະນີ້ນະ. ອ້າວ ໃຫ້ຄິດເອົາ. ພວກມັນເຂົ້າມານີ້ ມັນຢາກໄດ້ລຸງນັ້ນ, ມັນຄຸມແລ້ວມັນໃຫ້ນຸ່ງເຄື່ອງປະຕິວັດມັນມາໃຫ້ເປັນ. ກ່ອນລຸງຊິຫາທາງໂຕນໜີໄດ້ກໍບໍ່ແມ່ນງ່າຍ. ມັນກໍໃຫ້ຮຽນທະຫານ, ມັນກໍຮຽນການເມືອງແລ້ວ. ມັນຫວັງວ່າຊິເອົາເປັນຂອງມັນໄດ໋. ເພາະລຸງຍັງໜຸ່ມເດ້, ອາຍຸ 20 ປາຍປີ. ມັນຫວັງວ່າຊິໄດ້ລຸງເປັນນາຍທະຫານໃຫ້ມັນແລ້ວ. ແຕ່ໃນໃຈລຸງ ກູບໍ່ເອົາມຶງດອກ. ເອົ້າ ແລ້ວຈະເວົ້າກັນ. ອັນສະເຫຼີມໄຊເປັນທະຫານນັ້ນນະ ມາທຽບກັບລຸງເບິ່ງ. ຖາມວ່າສະເຫຼີມໄຊເກັ່ງສ່ຳລຸງບໍ່ ທະຫານນັ້ນນະ? ຢາກທຽບເບິ່ງເດີ ສະເຫຼີມໄຊ ເອົາມາທຽບໂລດໄປ. ວ່າໃຜຊິເກົາກວ່າກັນເລື່ອງທະຫານນັ້ນນະ. ລຸງນີ້ມັນຂອງແທ້ເດີ. SU ກໍເປັນ, ປະຕິວັດນີ້ກໍເປັນ, ເອົາແດ່ແມ່. ແລ້ວມາຢູ່ຕ່າງປະເທດກໍ 30-40 ປີແລ້ວ.